ງານພົບປະນາຍທະຫານໜຸ່ມຊາຍແດນສອງປະເທດຫວຽດນາມ-ລາວ ປີ 2026 ໄດ້ເປີດຂຶ້ນໃນວັນທີ 3 ກໍລະກົດ 2026 ນີ້ ຢູ່ແຂວງເຫງອານ ສາທາລະນະລັດສັງຄົມນິຍົມຫວຽດນາມ ພາຍໃຕ້ຫົວຂໍ້ຄຳຂວັນ ມິດຕະພາບອັນແໜ້ນແກ່ນ, ຮ່ວມກັນກ້າວໄປໃນອະນາຄົດດ້ວຍຄວາມເຂັ້ມແຂງ. ຝ່າຍລາວນຳໂດຍສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າການເມືອງກອງບັນຊາການທະຫານຊາຍແດນ ແລະ ຝ່າຍຫວຽດນາມນຳໂດຍສະຫາຍພັນເອກພິເສດ ຫງວຽນ ກວກຮຽວ ຮອງຫົວໜ້າກົມການເມືອງກອງບັນຊາການທະຫານຊາຍແດນຫວຽດນາມ, ມີຕາງໜ້າກອງບັນຊາການທະຫານຊາຍແດນແຂວງເຫງອານ ແລະ ຄະນະນາຍທະຫານໜຸ່ມຊາຍແດນສອງປະເທດຫວຽດນາມ-ລາວເຂົ້າຮ່ວມ. ກິດຈະກຳພົບປະນາຍທະຫານໜຸ່ມເຂດຊາຍແດນລາວ-ຫວຽດນາມ ແມ່ນກິດຈະກຳທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເປັນກິດຈະກຳປິ່ນອ້ອມເພື່ອຄຳນັບຮັບຕ້ອນງານພົບປະມິດຕະພາບວຽກງານປ້ອງກັນຊາດຢູ່ເຂດຊາຍແດນຂັ້ນສອງລັດຖະມົນຕີກະຊວງປ້ອງກັນປະເທດລາວ-ຫວຽດນາມ ຄັ້ງທີ 3 ຢູ່ດ່ານທ້ອງຖິ່ນນ້ຳອອນ ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ດ່ານທ້ອງຖິ່ນແທງຮຸຍ ແຂວງເຫງອານ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ຈະມາເຖິງນີ້. ໃນພິທີ, ຄະນະຜູ້ແທນນາຍທະຫານໜຸ່ມຂອງທັງສອງກອງທັບ ໄດ້ຮ່ວມກັນປູກຕົ້ນໄມ້ແຫ່ງມິດຕະພາບ ເພື່ອເປັນສັນຍະລັກແຫ່ງຄວາມສາມັກຄີ, ຄວາມເຊື່ອໝັ້ນ, ການຮ່ວມມືອັນດີງາມ ແລະ ສືບຕໍ່ຮັກສາສາຍພົວພັນມິດຕະພາບລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນ ແລະ ຍືນຍົງຕະຫຼອດໄປ. ນອກຈາກນີ້, ນາຍທະຫານໜຸ່ມທະຫານຊາຍແດນສອງຝ່າຍ ຍັງໄດ້ຮ່ວມກັນສ້າງຂະບວນການແຂ່ງຂັນກິລາແລ່ນມາລາທອນ ແລະ ບານສົ່ງຊາຍ, ເຊິ່ງການແຂ່ງຂັນໄດ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມສາມັກຄີແບບພິເສດ ເພື່ອເພີ່ມທະວີຄວາມຮັກແພງລະຫວ່າງນາຍທະຫານໜຸ່ມຊາຍແດນລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພາຍຫຼັງສຳເລັດການແຂ່ງຂັນ, ຫົວໜ້າຄະນະຜູ້ແທນຂອງສອງຝ່າຍ ໄດ້ຮ່ວມກັນມອບລາງວັນ ແລະ ຫຼຽນກາທີ່ລະນຶກໃຫ້ແກ່ນັກກິລາທີ່ມີສ່ວນຮ່ວມໃນການສ້າງມິດຕະພາບອັນດີງາມໃນຄັ້ງນີ້.